ຂໍນອບນ້ອມແດ່ຄຸນພະລັດຕະນະໄຕ, ກ່າວຄືຄຸນພະພຸດ ພະທຳ ແລະ ພະອະລິຍະສົງ. ພວກເຮົາເຫຼົ່າທ່ານທັງຫຼາຍມາໃນສະຖານທີ່ນີ້ ກໍແມ່ນເພື່ອມຸ່ງຫວັງສິ່ງທີ່ເປັນປະໂຫຍດ, ສິ່ງທີ່ເກື້ອກູນ, ສິ່ງທີ່ຊິເປັນແກ່ນສານໃນຊີວິດນະ. ເຊິ່ງໃນກອງປະຊຸມ ຫຼືວ່າໃນພິທີເປີດງານ, ທ່ານພະອາຈານໃຫຍ່ບຸນຈອນ ແກ້ວສັນຕິໄຊ ທ່ານກໍໄດ້ເນັ້ນໜັກໃນເລື່ອງຂອງການເຜີຍແຜ່ ແລະ ກະການຝຶກຝົນຕົນເອງໃຫ້ມີຄວາມສຸກຫັ້ນແຫຼະ ແລະ ກະໄດ້ປະສິດທິພາບທີ່ສູງໃນຊີວິດຂອງເຮົາ. ນີ້ເປັນຫຼັກສຳຄັນຂອງການທີ່ເຮົາຈັດງານຂຶ້ນມາ. ເຊິ່ງພະພຸດທະເຈົ້າເອງກະໄດ້ສອນຫຼັກທີ່ເປັນແກ່ນສານຂອງຊີວິດ ກະຄືການໃຫ້ເຮົາ ພວກເຮົາທັງຫຼາຍ ເຫຼົ່າທ່ານທັງຫຼາຍໄດ້ສຶກສາຮ່ຳຮຽນ ແລະ ກະປະພຶດປະຕິບັດ ເພື່ອຊິໃຫ້ເຫັນເຊິ່ງສິ່ງທີ່ເປັນທຳມະຊາດໃນຊີວິດຂອງພວກເຮົາທັງຫຼາຍ ວ່າຊັ້ນຊະ. ເຊິ່ງໄດ້ເລີ່ມປັບພື້ນຖານແຫ່ງຊີວິດ ດ້ວຍການໃຫ້ເປັນຫຼັກ ເປັນຕົ້ນ ເປັນພື້ນຖານວ່າຊັ້ນຊະ. ດັ່ງທີ່ຂ້ານ້ອຍ ຫຼືວ່າອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນ. ເພາະຫຍັງຈຶ່ງຍົກຂໍ້ນີ້ຂຶ້ນມາ? ເພາະວ່າເຮົາທັງຫຼາຍນີ້ອາໄສການປະພຶດປະຕິບັດນີ້ເພື່ອມຸ່ງຫວັງຄຳວ່າບຸນຫັ້ນແຫຼະ. ບຸນກໍບໍ່ແມ່ນອື່ນໄກອີ່ຫຍັງດອກ. ພະພຸດທະເຈົ້າເພິ່ນວ່າ ບຸນເປັນຊື່ຂອງຄວາມສຸກ ຄືຄູບາອາຈານເພິ່ນໄດ້ເທດນະ, ອາດຕະມາກໍຢ້ຳເລື້ອຍໆ. ໃຜກໍມຸ່ງຫວັງບຸນ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປະນີນັນຕິ. ບຸນເປັນທີ່ເພິ່ງຂອງສັດທັງຫຼາຍໃນໂລກ, ໂລກອື່ນ ນອກຈາກໂລກນີ້ກໍຕາມ ຫຼືວ່າໂລກນີ້ກໍຕາມ ໂລກອື່ນກໍຕາມ ກໍອາໄສຄຳວ່າບຸນ. ເຊິ່ງບຸນນີ້ ພຸດທະເຈົ້າເພິ່ນກໍວ່າຊື່ຂອງຄວາມສຸກຊື່ໆ ບໍ່ໄດ້ແມ່ນອື່ນໄກໃດ. ປຸນຍານັງ ພາຍິດຖະ ສຸຂັດເສຕັງ. ພິກຂຸທັງຫຼາຍ ພວກເຈົ້າທັງຫຼາຍຢ່າຊິໄດ້ຢ້ານບຸນເດີ, ບຸນເປັນຊື່ຂອງຄວາມສຸກ ທີ່ປະກອບດ້ວຍການກະທຳທີ່ບໍ່ບຽດບຽນຕົນ ບໍ່ບຽດບຽນຜູ້ອື່ນ. ມັນເກີດຄວາມສຸກຂຶ້ນມາດ້ວຍສິ່ງໃດ? ດ້ວຍການໃຫ້, ດ້ວຍການປະພຶດຕົນສະໝ່ຳສະເໝີ ແລະກະພັດທະນາທາງດ້ານຈິດໃຈ ທີ່ເຮົາເອີ້ນກັນວ່າທານ ສີນ ພາວະນາ ແລະ ດັ່ງທີ່ໄດ້ຍົກຂຶ້ນເບື້ອງຕົ້ນວ່າ ປຸນຍະເມວະ ໂສ ສິກເຂຍະ ອະຍັດຕະຂັງ ສຸກິນທະຣິຍັງ. ພວກເຮົາເຫຼົ່າທ່ານທັງຫຼາຍນີ້ນະ ຄວນສຶກສາບຸນນີ້ໃຫ້ມັນດີໆ. ບຸນທີ່ມີສຸກເປັນກຳໄລ ມີຫຍັງແດ່? ທານັນຈະ ສຳມະຈະລິຍັນຈະ ເມດຕາຈິດຕັນຈະ ພາວະເຍ. ບໍ່ວ່າຊິເປັນການໃຫ້ກໍດີ ຄືການທານ, ທານຄືການໃຫ້ ກໍໃຫ້ຫັ້ນແຫຼະ. ທານແປວ່າການໃຫ້. ສຳມະຈະລິຍັນຈະ ຄືການປະພຶດຕົນສະໝ່ຳສະເໝີແກ່ກັນແລະກັນ, ບໍ່ບຽດບຽນເຊິ່ງກັນແລະກັນ ເປັນປົກກະຕິ ທີ່ເອີ້ນວ່າສີນນັ້ນແຫຼະ. ເມດຕາຈິດຕັນຈະ ພາວະເຍ ພະຍາຍາມພັດທະນາ ຫຼືວ່າຈະເລີນ ເຮັດໃຫ້ຈິດໃຈເຮົາມີຄວາມກ້າວໜ້າທາງດ້ານເມດຕາ. ທີ່ເຮົາວ່າເມດຕາກໍຄືຄວາມປາດຖະໜາດີ ຫວັງດີແກ່ກັນແລະກັນ, ແກ່ສັດທັງຫຼາຍທັງປວງ, ບໍ່ບຽດບຽນເຊິ່ງກັນແລະກັນ. ເອ ເອເຕ ທຳເມ ພະວາຍິຕວາ ຕະໂຍ ສຸຂັດສະມຸດທະເຍ ອັບພະຍາປັດສັງ ສຸຂັງ ໂລກັງ ບັນດິໂຕ ອຸປັດຊະຕີຕິ. ບັນດິດທີ່ປະກອບດ້ວຍທຳສາມປະການນີ້ ເຂົາຍ່ອມເຂົ້າເຖິງໂລກທີ່ບໍ່ມີຄວາມບຽດບຽນ ອັນເປັນສຸກ. ພຸດທະໂອວາດ ພຸດທະເຈົ້າ ໃຜແດ່ບໍ່ຕ້ອງການບຸນ? ໃຜກໍຕ້ອງການແມ່ນບໍ່? ເພາະວ່າມັນເປັນຄວາມສຸກ. ແຕ່ໝູ່ເຮົາກໍຊິ ສ່ວນຫຼາຍຊິແນມເຫັນສຸກນອກພຸດທະສາສະໜາ ເຊິ່ງຄົນສ່ວນຫຼາຍຍິນດີໃນສິ່ງນັ້ນ. ພຸດທະເຈົ້າເພິ່ນຈຶ່ງວ່າ ຄົນທັງຫຼາຍຍິນດີໄດ້ໂດຍຍາກໃນທາງບຸນແບບໝູ່ເຮົາເຈົ້າຂ້ອຍພາກັນເຮັດນີ້. ເພິ່ນບອກວ່າຍິນດີໄດ້ໂດຍຍາກ ແຕ່ພວກເຮົາກໍຍັງມີການເຮັດການກະທຳຢູ່ ກໍຂໍສັນລະເສີນໃນຈຸດນີ້. ບັດນີ້ມາສຶກສາບຸນ ສຶກສາບຸນໃຫ້ດີໆ. ບຸນຄືຫຍັງເຮົາກໍຮູ້ແລ້ວເນາະ ບຸນຄືຫຍັງເຮົາກໍຮູ້ແລ້ວ. ເຮົາຮູ້ແລ້ວເດ້ວ່າບຸນມັນເປັນຄວາມສຸກ ແຕ່ຄວາມສຸກນີ້ມັນມີຫຼາຍລະດັບນີ້. ການໃຫ້ທານກໍໄດ້ບຸນສ່ຳໜຶ່ງ ການໃຫ້ ການຮັກສາສິນຄືການປະພຶດສະໝ່ຳສະເໝີແກ່ກັນແລະກັນ ບໍ່ບຽດບຽນເຊິ່ງກັນແລະກັນ ທີ່ວ່າສຳມະຈາລິຍັນຈະ ກໍບຸນອີກຢ່າງໜຶ່ງ ສູງຂຶ້ນໄປອີກ. ແລ້ວກໍພາວະນາກໍຍັງສູງຂຶ້ນໄປອີກ. ມີແມ່ອອກ ແມ່ຂາວເພິ່ນຖາມອາດຕະມາມື້ວານ ຢູ່ໃນຊີວິດປະຈຳວັນ ໃຊ້ຊີວິດປະຈຳວັນຢູ່ນອກ ຄວນປະຕິບັດຂໍ້ໃດຂ້ານ້ອຍ ໃນ ບໍ່ວ່າຊິເປັນທານ ສິນ ພາວະນາ. ແລ້ວກໍມີແມ່ອອກອີກຜູ້ໜຶ່ງວ່າ ທານ ສິນ ພາວະນານີ້ ອັນໃດມັນໄດ້ບຸນຫຼາຍກວ່າກັນ? ຈຶ່ງວ່າເປັນຈຸດຫຼັກ ເປັນຈຸດເດັ່ນ ສຳຄັນເດີ ການໃຫ້ເປັນພື້ນຖານຂອງຈິດໃຈ ເພາະວ່າສັດທັງຫຼາຍນີ້ນະ ມີຄວາມຍຶດໝັ້ນຖືໝັ້ນ ມີຄວາມຫວງແຫນ ມີຄວາມຂີ້ຖີ່ ວ່າຊັ້ນຊະ ໃນສິ່ງຂອງ ເປັນຫຼັກໆເລີຍ ມີຄວາມຫວງແຫນນີ້ແຫຼະ ມີຄວາມໂລບ ເພາະຄວາມໂລບ ຄວາມຢາກໄດ້ຫຼວງຫຼາຍເກີນປະມານ. ພະພຸດທະເຈົ້າເພິ່ນເລີຍປັບພື້ນຂອງຈິດໃຈຂອງເຮົາກ່ອນ ດ້ວຍການໃຫ້ ກໍຄືໃຫ້ນັ້ນແຫຼະ ແຕ່ໝູ່ເຮົາມັນປາດຖະໜາຜິດ ຄັນໃຫ້ແລ້ວກໍຢາກໄດ້ນັ້ນຢາກໄດ້ນີ້. ຄັນເຮົາໃຫ້ຢາກໄດ້ນັ້ນຢາກໄດ້ນີ້ກໍໄດ້ເດ້ ໄດ້ບຸນນະ ບໍ່ແມ່ນບໍ່ໄດ້ ກໍໄດ້ ແຕ່ວ່າມັນໄດ້ໜ້ອຍ. ຄັນເທວະດາກໍໄດ້ຕັ້ງແຕ່ຊັ້ນທຳອິດຫັ້ນແຫຼະ ຕ່ຳໆ ເນຍ ບຸກຄົນບາງຄົນໃຫ້ທານຄືເຂົ້ານ້ຳ ຍານພາຫະນະ ດອກໄມ້ ຂອງຫອມ ທີ່ນັ່ງທີ່ນອນ ທີ່ຢູ່ທີ່ອາໄສ ເຄື່ອງອຸປະກອນ ແລະ ແສງໄຟແກ່ສະມະນະພາມ ກໍໃຫ້ທານພວກນີ້ນີ້ແຫຼະ ອັນນີ້ນີ້ແຫຼະ. ແຕ່ວ່າເຂົາມີຫວັງໃນຜົນໃຫ້ທານ ມີຈິດຜູກພັນໃນຜົນ ມຸ່ງການສັ່ງສົມໃຫ້ທານ ຄິດວ່າຕາຍໄປຊິໄດ້ສະເຫວີຍຜົນຂອງທານ. ສາທຸເດີ ຖືກເລກຖືກເບີເດີ ສາທຸເດີ ໃຫ້ຂ້ານ້ອຍມີສຸຂະພາບແຂງແຮງເຂັ້ມແຂງ. ສາທຸເດີ ຜົວຂ້ານ້ອຍບໍ່ດີ ຂໍໃຫ້ດີແດ່. ນີ້ ຖືກຫົກໂຕເດີ ກໍວ່າກັນໄປ. ເຖິງວ່າໂດຍທີ່ສຸດ ໂອ້ຍ ໃສ່ໄວ້ ໃຫ້ທານໄວ້ ພໍແລ້ວບັດຕາຍໄປ ພໍໄດ້ໃຊ້ໄດ້ກິນ. ນີ້ ອັນນີ້ສ່ວນຫຼາຍຈະເປັນໃນຈຸດນີ້. ເຊິ່ງຈະບໍ່ທັນໄດ້ສົນໃຈໃນເລື່ອງຂອງສິນອີ່ຫຍັງ ບໍ່ທັນສົນໃຈ ສົນແຕ່ໃຫ້ທານນະ. ໂອ້ຍ ຂ້ານ້ອຍບໍ່ມີ ຂ້ານ້ອຍ ຈັກຊິເຮັດບຸນຈັ່ງໃດ. ມັນເປັນຈັ່ງຊັ້ນ. ບັດນີ້ເຮົາຊິເຮັດແນວໃດຈັ່ງຊິໄດ້ບຸນຫຼາຍໃນເລື່ອງຂອງການໃຫ້ທານ? ພະພຸດທະເຈົ້າເພິ່ນກໍບອກ ຢາກໄດ້ບຸນຫຼາຍເດີ ສິ່ງຂອງຊິດີຫຼືບໍ່ດີກໍຕາມ ຂອງຊິປະລະນີດຫຼືບໍ່ປະລະນີດກໍຕາມ ເຮົາມີສ່ຳໃດເຮົາກໍໃຫ້ສ່ຳນັ້ນ ເຮົາມີສ່ຳໃດເຮົາກໍໃຫ້ຕາມກຳລັງຂອງເຮົາ. ແຕ່ວ່າວາງຢູ່ ຫຼັກຢູ່ໃນການໃຫ້ຂອງເຮົາກໍຄື ກ່ອນໃຫ້ຈິດໃຈດີໆ ກຳລັງໃຫ້ພໍໃຈໃນການໃຫ້ ໃຫ້ໄປແລ້ວ ເວົ້າງ່າຍໆ ບ້ານເຮົາວ່າບໍ່ເສຍດາຍນຳ ບໍ່ຈົມນຳຫັ້ນແຫຼະ ບໍ່ອາໄລໃນສິ່ງທີ່ໃຫ້. ທັດຕະວາ ອັດຕະມະໂນ ໂຫຕິ. ເປັນຈັ່ງຊັ້ນ ນີ້ຊິໄດ້ບຸນຫຼາຍ. ຄູບາອາຈານເຮົາຊິເປັນຈັ່ງໃດອີກສ່ວນໜຶ່ງ. ເຈດຕະນາທານເປັນສຳຄັນເດີ ສຳຄັນແມ່ນເຈດຕະນາ. ນີ້ ບັດນີ້ຢາກໄດ້ຫຼາຍໄປກວ່ານັ້ນອີກ ກະໃຫ້ໃນສົງ ບໍ່ຕ້ອງເຈາະຈົງຜູ້ໃດ. ເຊິ່ງພະພຸດທະເຈົ້າເພິ່ນກໍກ່າວຢູ່ແລ້ວວ່າ ເຮົາບໍ່ໄດ້ກ່າວວ່າການໃຫ້ທານກັບບຸກຄົນ ຫຼືວ່າເຈາະຈົງບຸກຄົນຊິໄດ້ບຸນຫຼາຍໂດຍປະການໃດ. ໃຫ້ໃນສົງໄດ້ບຸນຫຼາຍ. ມັນມີພະສູດໜຶ່ງທີ່ເພິ່ນເວົ້າກັບ ຕັດກັບພະອານົນນີ້ ອານັນທະ ອະນາຄະຕາ ມັດທານັງ ໂຄຕະລະປູໂນ ກາສະວະກັນທາ ທຸດສີລາ ປະພາທຳມາ ຕ່າງໆ ເປັນຕົ້ນນະ ກໍຄືບອກ ອານົນເອີຍ ໃນອະນາຄົດຕະການ ຊິມີຕັ້ງແຕ່ເຫຼົ່າໂຄຕະລະພູ ກໍຄືສົງທີ່ແອບອ້າງວ່າເປັນສົງຊື່ໆ ຄູບາອາຈານທີ່ຂາດສິນຂາດທຳ ມີຜ້າເຫຼືອງພັນຄໍຊື່ໆ ທຸດສີລາ ເປັນຄົນທຸສິນ ປາປະທຳມາ ປະກອບດ້ວຍບາບທຳຕ່າງໆ ອອກຕົນຍາດໂຍມ ຄົນທັງຫຼາຍຊິໃຫ້ທານໄດ້ສະເພາະແຕ່ກັບບຸກຄົນເຫຼົ່ານັ້ນ. ແຕ່ວ່າການໃຫ້ທານກັບບຸກຄົນເຫຼົ່ານັ້ນ ເຮົາກໍຍັງກ່າວວ່າ ມີຜົນຫຼາຍ ນັບບໍ່ໄດ້ ປະມານບໍ່ໄດ້ ອະສັງເຂຍຍະ ອັບປະເມຍຍະ ວັດທາມິ ພຸດທະເຈົ້າເພິ່ນບອກແນວນີ້. ສະນັ້ນແລ້ວ ເຮົາກໍມາແນມເບິ່ງ ການໃຫ້ໃນສົງນີ້ສຳຄັນ ເພື່ອແຜ່ຈິດໃຈຂອງເຮົາ ເພື່ອແຜ່ ນີ້ເລື່ອງຂອງການໃຫ້ທານເດີ. ແລ້ວກໍມີຫຼາຍ ບໍ່ວ່າຊິເປັນໃນເລື່ອງຂອງສັບປຸລິສະທານ ບໍ່ວ່າຊິໃຫ້ທານດ້ວຍສັດທາ ໃຫ້ທານດ້ວຍຄວາມເຄົາລົບ ໃຫ້ຕາມການ ໃຫ້ດ້ວຍຄວາມອະນຸເຄາະ ໃຫ້ດ້ວຍຄວາມບໍ່ບຽດບຽນຕົນ ບໍ່ບຽດບຽນຜູ້ອື່ນ ຊີ້ກໍບຸນຫຼາຍ ໄດ້ບຸນຫຼາຍໃນນີ້ ໃນເລື່ອງຂອງທານ. ເຮົາຕ້ອງສະຫຼາດ ອັນນີ້ເອົາ ເວລາມັນອາດຊິບໍ່ຫຼາຍ ກໍຊິບໍ່ໄດ້ແຈກແຈງຈົນເບິດ ແຕ່ຖາມວ່າສາມາດທີ່ຊິແຈກແຈງໄດ້ ກໍຊິໄປໄດ້ຢູ່ ແຕ່ວ່າໝູ່ເຮົາເຫຼົ່າທ່ານທັງຫຼາຍ ຄືຊິໄດ້ຟັງກັນຜ່ານມາຫຼາຍແລ້ວ ຄູບາອາຈານກໍແຈກແຈງໄປຫຼາຍແລ້ວ ຄືອາຈານໃຫຍ່ແດງ ສົງເປືອຍ ເພິ່ນກໍໄດ້ເວົ້າໄປແລ້ວ ໃນເລື່ອງຂອງສັບປຸລິສະທານຫ້າປະການທີ່ໄດ້ກ່າວມາກີ້ນີ້. ອັນນີ້ໃນເລື່ອງຂອງການໃຫ້ທານ ສຳຄັນທີ່ສຸດກໍແມ່ນການລະຄວາມຂີ້ຖີ່ໃນຈິດໃນໃຈເດີ. ການໃຫ້ນີ້ແມ່ນລະຄວາມຂີ້ຖີ່ໃນຈິດໃນໃຈຂອງເຮົາ ການຍຶດໝັ້ນຫວງແຫນໃນສິ່ງຂອງຫັ້ນແຫຼະ ດ້ວຍການທີ່ວ່າໝັ່ນໃຫ້ ມີຝ່າມືອັນຊຸ່ມ ຍິນດີໃນການບໍລິຈາກ ຍິນດີໃນການຈຳແນກທານ ເຖິງເຮົາຊິຢູ່ຄອງເຮືອນກໍຕາມ ເປັນຜູ້ທີ່ມັກໃຫ້ ບໍ່ມີຄວາມຫວງແຫນໃນສິ່ງຂອງ ໃຫ້ດ້ວຍຄິດວ່າເຮົາຊິເຮັດຈິດໃຈຂອງເຮົາ ຊຳລະຈິດໃຈຂອງເຮົາໃຫ້ມັນຂາວສະອາດ. ອາດຕະມາກໍພະຍາຍາມແຫຼະ ເວລາໃຫ້ອີ່ຫຍັງຄືກັນ ຄິດວ່າ ຂອງອັນນີ້ເຮົາຫວງບໍ່? ເຮົາຍຶດບໍ່ນີ້? ຄິດຈັ່ງຊີ້ແຫຼະ ອາດຕະມາຄິດວ່າ ພໍໄດ້ຂັດເກົາຕົວເອງ ກໍບໍ່ໄດ້ວ່າຫວັງອີ່ສັງດອກ ອີ່ສັງກໍຢ່າມັນ. ແຕ່ວ່າການໃຫ້ມັນກໍເປັນສິ່ງທີ່ປະເສີດ ສິ່ງທີ່ດີ ແຕ່ວ່າກໍມານ້ອມມາໃສ່ໃຈຕົວເອງວ່າ ທີ່ເຮົາຊິໃຫ້ໄປນີ້ ເຮົາໃຫ້ໄປເພື່ອໃຫ້ຈິດໃຈຂອງເຮົາມັນເບົາ ມັນໂລ່ງ ເປັນບໍລິຂານຂອງຈິດ ເປັນເຮັດໃຫ້ຈິດຂອງເຮົາມັນ ຖືວ່າມັນເອົາອອກວ່າຊັ້ນຊະ. ອັນນີ້ຊິເຊື່ອຫຼືບໍ່ເຊື່ອກໍຢ່າ ແຕ່ອາດຕະມາກໍຕັ້ງເຈດຕະນາແນວນີ້ ເພື່ອວ່າປະດັບຈິດໃຈຂອງຕົນເອງໃຫ້ມັນມີຄວາມເບົາ. ອັນນີ້ເປັນຈຸດສຳຄັນເດີ ໃນການໃຫ້ ໄດ້ສູງສຸດອີ່ຫຼີໃນການໃຫ້ ແມ່ນຈຸດນີ້. ບັດນີ້ມາເວົ້າເລື່ອງຂອງສີນບັດນີ້. ພະພຸດທະເຈົ້າເພິ່ນກໍກ່າວຢູ່ແລ້ວ ບຸກຄົນຊິໃຫ້ທານຫຼາຍປານໃດກໍຕາມ ໃຫ້ໃນພະພຸດທະອົງ ພະພຸດທະເຈົ້າເປັນປະມຸກປະທານ ໃນສົງມີພະພຸດທະເຈົ້າເປັນປະມຸກປະທານກໍຕາມ ເຮັດກຸຕິ ເຮັດວິຫານຖວາຍສົງກໍຕາມ ມີພະພຸດທະເຈົ້າເປັນປະທານ ແຕ່ກໍຍັງບໍ່ທໍ່ບຸກຄົນມີຈິດໃຈເຫຼື້ອມໃສຢ່າງລົງໝັ້ນໃນພະພຸດທະເຈົ້າ. ພະພຸດ ພະທຳ ພະສົງ ວ່າເປັນທີ່ເພິ່ງແຫ່ງຈິດແຫ່ງໃຈອີ່ຫຼີ ບໍ່ໄດ້ໄປຖືເອົາສິ່ງອື່ນ ຄືເຮົາໄຫວ້ພະກັນ ບໍ່ໄດ້ໄປຍຶດພູເຂົາປ່າໄມ້ອາຮາມລຸກຂະເຈດີ ວ່າເປັນທີ່ເພິ່ງຂອງຈິດໃຈ. ບໍ່ວ່າ ຄືແຕ່ວ່າພະພຸດທະເຈົ້າເພິ່ນມີ ເພິ່ງພະພຸດທະເຈົ້ານີ້ແຫຼະ ເພິ່ງພະທຳນີ້ແຫຼະ ເອົາພະທຳຄຳສັ່ງສອນນີ້ແຫຼະ ມາເພິ່ງໃນຈິດໃນໃຈຂອງເຮົາ. ຍາມເຈັບໄຂ້ໄດ້ປ່ວຍຂຶ້ນມາກໍຖືເອົາວ່າຄຳສອນມີຢູ່ ເພິ່ນສັ່ງສອນ ມັນກໍເປັນຂອງມັນຕາມທຳມະດາ. ເຮົາເພິ່ງຈັ່ງຊີ້ ແລ້ວກໍເພິ່ງພະສົງແນວໃດ ກໍຄືແບບແຜນການປະພຶດປະຕິບັດຂອງຄູບາອາຈານ ພະເຈົ້າພະສົງ ເພິ່ນເຮັດ ເພິ່ນມີພະທຳແລ້ວ ເພິ່ນກໍນຳມາປະພຶດປະຕິບັດ ເຮົາກໍນ້ອມເຂົ້າມາໃສ່ຕົວເອງ ແນວນີ້ ນີ້ໄດ້ບຸນຫຼາຍກວ່າໃຫ້ທານ. ແຕ່ວ່າບຸນອັນນີ້ຍັງບໍ່ທໍ່ການທີ່ເຮົາມາຮັກສາສີນແບບນີ້ ແຕ່ຊິດີ ຊິເລີດ ຊິປະເສີດ ກໍສຸດແຕ່ການກະທຳຂອງຕົນເອງ. ແຕ່ວ່າການເຮັດແນວນີ້ມັນດີ ພະພຸດທະເຈົ້າ ຮັກສາສີນນີ້ມັນດີ ມັນມີຄວາມສຸກເປັນຜົນ. ເຫັນບໍ່ ຢູ່ງານໃດກໍຕາມ ສີເລນະສຸຄະຕິງຍັນຕິ ອາຈານປະທານເດດວ່າ ບຸກຄົນທີ່ໄປເຖິງສຸກໄດ້ກໍຍ້ອນສີນ ເຫັນບໍ່ ອາຈານວ່າ ເພິ່ນວ່າຈັ່ງຊັ້ນ. ສີເລນະໂພຄະສຳປະທາ ບຸກຄົນທີ່ມີໂພຄະຊັບສົມບັດໄດ້ກໍຍ້ອນສີນ ອາຈານເພິ່ນວ່ານີ້. ສີເລນະນິບພຸຕິງຍັນຕິ ບຸກຄົນທີ່ເຂົ້າເຖິງເຊິ່ງພະນິບພານໄດ້ກໍຍ້ອນສີນ. ຕັດສະມາສີລັງວິໂສທະເຍ ເພາະສະນັ້ນພວກເຮົາເຫຼົ່າທ່ານທັງຫຼາຍຈົ່ງຕັ້ງໃຈຮັກສາສີນເຖີດ ມັນຊິໄປສູ່ສຸຄະຕິ ເພາະວ່າຈິດໃຈມັນບໍ່ມີຄວາມບຽດບຽນ. ມັນປົກກະຕິແລ້ວ ມັນຊິໄປທຸກໄດ້ຈັ່ງໃດ? ຈິດເຕ ອະສັງກິລິດເຖ ສຸຄະຕິປະຕິກັງຂາ ເມື່ອໃດຈິດບໍ່ເສົ້າໝອງ ສຸຄະຕິເປັນອັນຫວັງໄດ້. ຈິດເຕ ສັງກິລິດເຖ ທຸຄະຕິປະຕິກັງຂາ ເມື່ອໃດຈິດເສົ້າໝອງ ທຸຄະຕິເປັນອັນຫວັງໄດ້. ເວລາໃດຈິດໃຈເຮົາມັນບໍ່ມີຄວາມບຽດບຽນເປັນປົກກະຕິ ມັນກໍຜ່ອງໃສ ມັນກໍໄປສູ່ສະຫວັນ ສະຫວັນໃນອົກ ນະລົກໃນໃຈ. ຊິໄປຖ້າຕັ້ງແຕ່ຕາຍໄປຈັ່ງຊິຂຶ້ນສະຫວັນ ຈັ່ງຊິຕົກນະລົກ ມັນກໍບໍ່ຖືກ. ເພາະທ່ານພຸດທະທາດເພິ່ນສອນຕະຫຼອດ ຊິຂຶ້ນສະຫວັນໃຫ້ຂຶ້ນດຽວນີ້ ເຫັນບໍ່? ຊິໄປນິບພານໃຫ້ໄປດຽວນີ້ ບໍ່ແມ່ນໄປຕອນຕາຍແລ້ວ ມັນບໍ່ແມ່ນ ເຫັນບໍ່? ມັນບ້າຄືຈັ່ງຊັ້ນເນາະ. ຄວາມທຸກເກີດໃນໃຈຕົວເອງດຽວນີ້ ຊິໄປຖ້າໄປຕອນຕາຍ ຫຼາຍຊາດຫຼາຍເຊັ່ນຈັ່ງຊີ້ ນີ້ມັນບໍ່ໄດ້ ເຫັນບໍ່? ອາດຕະມາພິຈາລະນາກໍແມ່ນຄວາມເພິ່ນ ເຮົາກຳຈັດຄວາມທຸກໃນໃຈຕົນເອງບໍ່ໄດ້ ດຽວນີ້ມັນເປັນໄປບໍ່ໄດ້ ມັນຊິໄປສຸຄະຕິ ມັນມາໃນຈຸດນີ້. ໂພຄະຊັບມັນກໍຊິມີໄດ໋ ຖ້າຫາກມີສີນ. ໂພຄະຊັບກໍຊິມີ ຄັນມີສີນ ມັນບໍ່ໄປເສບສິ່ງທີ່ມັນເຮັດໃຫ້ເສື່ອມຫັ້ນນະ ບໍ່ວ່າຊິເປັນການບໍ່ໄດ້ຂ້າບຽດບຽນຜູ້ອື່ນ ມັນກໍບໍ່ໄດ້ເປັນໂທດເພາະສິ່ງນັ້ນ. ບໍ່ໄດ້ລັກຂອງຜູ້ອື່ນ ບໍ່ມີໂທດນຳມາຕາມ ບໍ່ໄດ້ປະພຶດນອກອົກນອກໃຈລູກເມຍ ຫຼືວ່າຄົນອື່ນ ມັນກໍບໍ່ມີໂທດກັບມາແຫຼະ ບໍ່ໄດ້ເສຍເງິນຄຳກຳແກ້ວໄປ. ໄປມີເມຍນ້ອຍເບິ່ງຕິ ເງິນກໍບໍ່ເຫຼືອແລ້ວນະ ແມ່ນແຕ່ວ່າເນາະ ພໍ່ຂຽນເນາະ ເປັນຈັ່ງຊັ້ນ. ບໍ່ດື່ມສິ່ງມຶນເມົາຫຼາຍເກີນໄປ ຫຼືວ່າບໍ່ດື່ມເລີຍ ເອົາ ເງິນກໍບໍ່ເສຍເດ້. ໂອ້ຍ ຜູ້ຕິດເຫຼົ້ານີ້ ມື້ໜຶ່ງ 20 ພັນ ບໍ່ໄດ້ເດນີ້ ຈັກຊິພໍ. ອັນນີ້ເວົ້າອີ່ຫຼີເດ້ ແມ່ນແຕ່ວ່າ ບັດນີ້ບ້ານໝູ່ເຮົາເຈົ້າຂ້ອຍນີ້ ກວ່າຊິຫາໄດ້ມື້ໜຶ່ງ 20 ພັນນີ້ ບໍ່ງ່າຍເດ້ ແມ່ນແຕ່ວ່າ ໃຫ້ມັນເປັນຈັ່ງຊັ້ນ. ອັນນີ້ກໍບໍ່ຕີກັນ ຄວາມມັກຂອງໃຜມັນ ແຕ່ວ່າກໍຢາກໃຫ້ລົດໆຜ່ອນໆລົງມາ. ນີ້ມັນເປັນແນວນີ້ໃນເລື່ອງຂອງສິນ ມັນມີຜົນຄືຄວາມບໍ່ຮ້ອນໃຈ ເມື່ອບໍ່ຮ້ອນໃຈມັນກໍມີສະຫວັນ ມີຄວາມເຢັນທີ່ເອີ້ນວ່ານິບພານ. ເຖິງຊິເປັນລັກສະນະນ້ອຍໆກໍຕາມ ບໍ່ດັບຮອບກໍຕາມ ແຕ່ວ່າມັນກໍຝຶກທີ່ຊິເຂົ້າໄປສູ່ປະຕູອັນນັ້ນ. ນີ້ເປັນເລື່ອງຂອງສິນ. ບັດນີ້ພາວະນາ ພາວະນາ ບຸນໃນການຮັກສາສິນ ພະພຸດທະເຈົ້າຍັງບໍ່ທໍ່ບຸນໃນການພາວະນາ. ເພິ່ນເລີ່ມກໍຄືເມດຕານະ ມີຄວາມຮັກ ມີຄວາມປາດຖະໜາດີແກ່ກັນແລະກັນ ເຫັນເພິ່ນມີຄວາມສຸກ ເຮົາກໍມີຄວາມສຸກນຳ ຊີ້ນະ. ເຫັນເພິ່ນໄດ້ເພິ່ນດີ ເຮົາກໍດີໃຈນຳ ປາດຖະໜາດີແກ່ກັນແລະກັນຫັ້ນແຫຼະ ເວົ້າງ່າຍໆ ຈັ່ງຊັ້ນຊະ. ນີ້ ເຖິງວ່າຊົ່ວເວລາແຫ່ງການສູດດົມຂອງຫອມ ບຸນອັນນີ້ນະ ຈິດໃຈປະກອບດ້ວຍເມດຕານະ ບຸນອັນນີ້ຫຼາຍກວ່າການໃຫ້ທານ ຫຼາຍກວ່າການຮັກສາສິນເດີ. ຍ້ອນນີ້ສ້າງ ຍ້ອນມັນວ່າມັນບໍ່ມີຄວາມບຽດບຽນແກ່ກັນແລະກັນຫັ້ນຕິ ຈິດໃຈມັນເຢັນ ມັນສະຫງົບ ເຫັນບໍ່ ປະທານເພິ່ນວ່າຈິດໃຈມັນເຢັນ ແລະ ພະພຸດທະເຈົ້າເພິ່ນກໍບອກ ຈິດຕັ້ງໝັ້ນໄດ້ໄວ. ເປັນຈັ່ງຊັ້ນ. ບັດນີ້ຢາກພາວະນາໃຫ້ດີຂຶ້ນໄປກວ່ານັ້ນອີກ ເປັນຈັ່ງໃດ? ເຫັນທຳມະຊາດຕາມຄວາມເປັນຈິງ ອັນນີ້ ຊິກ່າວອານິສົງຂອງເມດຕາ. ພະພຸດທະເຈົ້າເພິ່ນກໍຍັງວ່າ ບຸກຄົນຈະເລີນເມດຕາຈິດ ເຖິງວ່າຊົ່ວເວລາແຫ່ງການຫັດນິ້ວມືດຽວ ຫຼືວ່າດີດນິ້ວມືນີ້ ຫຼືວ່າຈັ່ງໃດ ເວລາຄາວດຽວນີ້ນະ ຊື່ວ່າໄດ້ບໍ່ເຫີນຫ່າງຈາກຊານ ມີການເພັ່ງພຽນເພັ່ງຢູ່ປະຈຳ ໄດ້ກະທຳຕາມໂອວາດ ຕາມຄຳສອນຂອງອົງສຳມາສຳພຸດທະເຈົ້າ. ຄັນວ່າເປັນນັກບວດກໍບໍ່ສັນເຂົ້າໄປອອກຊື່ໆ ເພິ່ນວ່າ ຄັນໄດ້ເຮັດຈັ່ງຊັ້ນນະ ໜ້ອຍດຽວຫັ້ນນະ ບໍ່ສັນຂອງເພິ່ນຊື່ໆເລີຍນະ. ພະພຸດທະເຈົ້າເວົ້າປານນັ້ນ ແລ້ວຊິໄປກ່າວອີ່ສັງບຸກຄົນທີ່ເຮັດໃຫ້ຫຼາຍ ກະທຳໃຫ້ຫຼາຍ ພະພຸດທະເຈົ້າເວົ້າແນວນັ້ນ. ບັດນີ້ເພິ່ນອຸປະມາອີກເດ້ ເພິ່ນທຽບອີກ ບາງຄົນວ່າ ໂອ້ຍ ຂ້ອຍໃຫ້ທານບັກຫຼາຍໆນີ້ ພະພຸດທະເຈົ້າເພິ່ນກໍທຽບອີກ. ສົມມຸດວ່າມີຄົນຢູ່ສອງຄົນ ຜູ້ໃຫ້ທານນີ້ນະ ໃຫ້ຫຼາຍປານໃດ? ພຸດທະເຈົ້າວ່າຄົນໜຶ່ງນີ້ ໃຫ້ຕອນເຊົ້າ ຕອນເພນ ຕອນແລງ. ຕອນເຊົ້ານີ້ 100 ໝໍ້ ເຮັດອາຫານມາໂລດ 100 ໝໍ້ ໝໍ້ບັກໃຫຍ່ບັກໃຫຍ່ໂລດ ມາ 100 ໝໍ້ ຄົນເຮັດ ໃຫ້ພະໃຫ້ສົງກໍຕາມ. ຕອນທ່ຽງອີກ 100 ໝໍ້ ຫາກພະສົງບໍ່ສັນຕອນທ່ຽງເນາະ ຄືຊິແມ່ນໃຫ້ຄົນທຳມະດານີ້ແຫຼະ. ຕອນແລງອີກ 100 ໝໍ້ ອັນນີ້ເພິ່ນເວົ້າເລື່ອງຂອງການໃຫ້. ແຕ່ວ່າມີອີກບຸກຄົນໜຶ່ງ ຈະເລີນເມດຕາຈິດ ຄືຈິດໃຈປະກອບດ້ວຍ ມັນມີຄວາມພັດທະນາ ຈົນປະກອບດ້ວຍຄວາມເມດຕາ ກໍຄືການປາດຖະໜາດີແກ່ຜູ້ອື່ນນັ້ນແຫຼະ. ເຖິງວ່າຊົ່ວເວລາແຫ່ງການຍ່ອຍລົງຂອງນ້ຳນົມງົວ ບີບນ້ຳນົມງົວມັນຍ່ອຍລົງແປັບ ບາດດຽວນະ ບາດດຽວນະ ບໍ່ໄດ້ດົນດອກ ເທົ່ານັ້ນນະ ເວລາອັນນັ້ນ ເວລາທີ່ມັນຍ່ອຍລົງແປັບນະ ອັນເທົ່າເຮັດເມດຕາຫັ້ນ ໄດ້ຫຼາຍກວ່າເທົ່າໃຫ້ທານມື້ໜຶ່ງ 300 ໝໍ້. ອາຈານໃໝ່ຫົວຂວັນ ສຽງແປບ ບໍ່ແມ່ນສຽງລະເບີດເນາະ, ຄັນສຽງລະເບີດກໍຊິແຮງກວ່ານີ້. ເຂົ້າໃຈ ບຸນຫຼາຍກວ່າ. ແຕ່ວ່າບຸນນັ້ນບໍ່ເຖິງການເຂົ້າເຖິງເຊິ່ງທຳມະຊາດ ຄືເຫັນທຸກສິ່ງທຸກຢ່າງຕາມຄວາມເປັນຈິງ. ເຫັນຫຍັງ? ເຫັນຄວາມບໍ່ຕັ້ງຢູ່ຢ່າງຖາວອນຂອງທຸກສິ່ງທຸກຢ່າງ. ກໍຄືເຮົາໄດ້ຍິນກັນວ່າ ອະນິດຈັງ ອະນິດຈັງຫັ້ນນະ, ອະນິດຈັງ ອະນິດຈາ. ຜູ້ເຖົ້າສະໄໝຊຸມື້ກໍເອົາອະນິດຈັງມາອີກ, ລຸກຂຶ້ນ ມັນລຸກບໍ່ຄັກກໍຫຼວງເອີຍ ມັນອະນິດຈັງ. ພໍ່ໃຫຍ່ດີນີ້ມັກເວົ້າ ອັນນັ້ນມັນຂາຈັງ ມັນບໍ່ແມ່ນອະນິດຈັງ ແມ່ນແລ້ວບໍ່ເນາະ? ແຕ່ອະນິດຈັງທີ່ແທ້ຈິງຄືເຂົ້າໃຈວ່າມັນບໍ່ທ່ຽງ, ມັນມີສະພາວະແປປວນໄປເປັນຢ່າງອື່ນ, ບໍ່ຢູ່ໃນຈຸດເດີມ. ຄັນຜູ້ໃດເຂົ້າໃຈເຫັນຕັ້ງຄວາມໝາຍຮູ້ທີ່ເອີ້ນວ່າສັນຍານະ ທີ່ເອີ້ນວ່າສັນຍາ ຕັ້ງໄວ້ເລື້ອຍໆວ່າມັນບໍ່ທ່ຽງ, ມັນເປັນແນວນັ້ນ, ມັນມີຄວາມເສື່ອມ, ມີຄວາມປ່ຽນແປງໄປ. ເຖິງວ່າເວລາຊິບໍ່ຫຼາຍ, ຄາວດຽວ ເອົ້າ ໄລ່ວ່າບ້ານເຮົາວັດ ສ່ຳເອົານາທີໜຶ່ງຊະ ຫຼືວ່າຊົ່ວການຫັດແຫ່ງນິ້ວມື ຄູບາອາຈານວ່າແນວນີ້. ບາງຄົນກໍວ່າດີດນິ້ວມື ກໍບໍ່ດົນປານໃດດອກ ຄາວດຽວນີ້ນະ ວິນາທີ 2 ວິນາທີນີ້ນະ ຈິດໃຈໄປໝາຍຮູ້ໄດ້ສ່ຳນັ້ນ ບຸນຫຼາຍກວ່າການເຮັດເມດຕາອີກ ແຮ ຫຼາຍສ່ຳໃດບັດນີ້? ເພາະຍ້ອນຫຍັງ? ເພາະວ່າມັນເປັນຫົນທາງ ເພາະວ່າຈິດໃຈມັນໂນ້ມ ມັນນ້ອມໄປສູ່ກະແສແຫ່ງທຳມະແລ້ວ ມັນໄປສູ່ສັບປຸລິສະພູມແລ້ວ ເປັນພູມຂອງສັບປຸລຸດ ເປັນພູມຂອງຄົນສະຫຼາດ ເຂົ້າເຖິງກະແສແຫ່ງທຳ ເຂົ້າຄວາມເປັນ ກໍໝໍຊິເຂົ້າເຖິງຄວາມເປັນພະອະລິຍະແລ້ວ ຊິປະເສີດແລ້ວວ່າຊັ້ນຊະ. ພຸດທະເຈົ້າເພິ່ນວ່າ ກົກໄມ້ມັນໂນ້ມ ມັນເນີງໄປເບື້ອງໃດຫັ້ນນະ ມັນເອນ ມັນອຽງໄປເບື້ອງໃດ ມັນຕ້ອງລົ້ມໄປເບື້ອງນັ້ນ. ຖ້າຈິດໃຈເຮົາມັນປະກອບດ້ວຍຄວາມເຫັນແບບນັ້ນ ມັນກໍຊິກ້າວໄປສູ່ແນວນັ້ນ. ນີ້ກໍເຊັ່ນດຽວກັນ ຈະວ່າມັນໄດ້ບຸນຫຼາຍ. ຄັນຜູ້ຄິດແນວນີ້ກໍຊິບໍ່ໂທດໄດ໋. ໂອ້ຍ ຂ້ານ້ອຍ ອາຈານເອີຍ ຄູບາເອີຍ ມີແຕ່ຂ້ອຍເປັນເລີຍຢູ່ ຄົນຂ້າງເຮືອນກໍບໍ່ເຫັນເຂົາເປັນອີ່ຫຍັງ ຊິບໍ່ເວົ້າໄດ໋ແນວນີ້. ຈັກແມ່ນເປັນອີ່ຫຍັງ ຍ້ອນອີ່ຫຍັງດອກ ຊາຫູຊາຕາບໍ່ດີບໍ່ ວ່າ ເອົາ ອັນແຕ່ຊິຈົ່ມຊິໄລ່ໄປ. ອັນນີ້ບໍ່ແມ່ນວ່າເວົ້າ ອັນນີ້ເວົ້າຕາມທຳ ອັນນີ້ເວົ້າຕາມທຳ ບໍ່ແມ່ນເວົ້າໃສ່ຄົນ ຫຼືວ່າເວົ້າໃສ່ຄວາມເຫັນຂັດໄປ ອັນນັ້ນບໍ່ແມ່ນ. ອັນນີ້ອາດຕະມາເວົ້າເລື່ອງທຳມະ ເວົ້າເລື່ອງທຳມະຄຳສອນ ເພາະວ່າທ່ານພະອາຈານໃຫຍ່ບຸນຈອນ ແກ້ວສັນຕິໄຊ ເພິ່ນກະເນັ້ນໃຫ້ເວົ້າຫຼັກຄຳສອນທີ່ແທ້ທີ່ຈິງ ເພິ່ນເປີດໂອກາດມາໃຫ້ແນວນັ້ນ. ອາດຕະມາ ເພິ່ນວ່າເວົ້າໂລດ ເພິ່ນວ່າ ບໍ່ຕ້ອງຢ້ານຜິດດອກ ບັດແລ້ວວຽກຈັ່ງມາເວົ້າກັນໃໝ່. ແຕ່ວ່າອາດຕະມາເຊື່ອວ່າທຳມະເສບເຂົ້າໄປ ມັນກະຊິເປັນຂອງແທ້ອີ່ຫຼີຫັ້ນແຫຼະ ເດີ ເຂົາຊິບໍ່ຕີ. ພະພຸດທະເຈົ້າວ່າ ອະສຸດຕະວາ ອະລິຍະສາວະໂກ ບຸກຄົນຜູ້ທີ່ບໍ່ໄດ້ສະດັບທຳມະຂອງພະອະລິຍະນະ ເມື່ອເກີດຄວາມທຸກຂຶ້ນມາ ເຂົາຊິກ່າວແຕ່ເລື່ອງອື່ນ ເຮັດໃຫ້ເປັນນັ້ນເປັນນີ້ ທຸບອົກຄ່ຳຄວນເຖິງຄວາມຫຼົງໄຫຼ ຫຼືບໍ່ເຂົ້າໃຈໃນທຳມະອັນແທ້ຈິງ. ແຕ່ວ່າ ສຸດຕະວາ ອະລິຍະສາວະໂກ ບຸກຄົນຜູ້ທີ່ເປັນ ເດີນຕາມຄຳສອນຂອງພະອະລິຍະທັງຫຼາຍ ເຂົາເກີດຄວາມທຸກຂຶ້ນມາ ເຂົາຊິບໍ່ກ່າວແນວນັ້ນ. ເຂົາຊິເຫັນທຳຕາມຄວາມເປັນຈິງ ແລ້ວເຂົາກໍຊິປ່ອຍຊິວາງ. ເຂົາກໍຊິວ່າມີຫົນທາງແຫ່ງການປະພຶດປະຕິບັດເພື່ອຊິອອກຈາກຄວາມທຸກອັນນີ້ຫັ້ນນະ. ຄົນມີທຳມະນີ້ ຄົນມີທຳມະນີ້ ເຂົາຊິເຂົ້າໃຈ ເວລາເປັນຫຍັງມາ ເຂົາຊິບອກ ໂອ້ຍ ມັນກໍເປັນຈັ່ງຊັ້ນແຫຼະອາຈານເອີຍ. ອອກຕົນຍາດໂຍມຫຼາຍຄົນ ຂອງມັນເປັນແນວນັ້ນ ມັນກໍເປັນຄືອາຈານວ່າຫັ້ນແຫຼ້ວ ຂ້ານ້ອຍ ມັນບໍ່ທ່ຽງ. ແມ່ໃຫຍ່ຕູນຢູ່ປາກເຊ ເມຍຂອງພໍ່ແສງຈະເລີນຫັ້ນນະ ຄິວລົດແສງຈະເລີນຫັ້ນນະ ລົດເມ ລົດໂດຍສານເພິ່ນນະ ລາວນີ້ໄດ້ເລື່ອງເວີຍ ວ່າແຕ່ເວົ້າ ອັນນີ້ຂໍກ່າວນາມກຽດຕິສັບເພິ່ນ ເພິ່ນເຂົ້າໃຈທຳມະ. ເປັນຈັ່ງໃດແມ່ໃຫຍ່ ຊ່ວງນີ້ກໍຢູ່ດີມີແຮງ? ໂອ້ຍ ຊິໃຫ້ມັນຄືເກົ່າ ມັນກໍບໍ່ເປັນແຫຼະອາຈານເອີຍ. ກໍຄືອາຈານວ່າຫັ້ນແຫຼະ ມັນກໍບໍ່ທ່ຽງ ມັນກໍເປັນຂອງມັນຫັ້ນແຫຼະ ຊິໃຫ້ມັນກັບມາຄືນ ບໍ່ຄືນດອກ ມີແຕ່ມັນຊິໄປເລື້ອຍໆ. ມັນກະມີແຕ່ພິຈາລະນາມັນໄປຫັ້ນແຫຼະ. ເພິ່ນເຂົ້າໃຈທຳມະ ເພິ່ນເຂົ້າເຖິງທຳ ເຖິງເພິ່ນເປັນຢູ່ ເພິ່ນກະບໍ່ທຸກ. ແຕ່ອີມາລັອກກອກແກກບາດເນາະ ຈັກເປັນອີສັງອາຈານເອີຍ ກະເນາະ ມີທຸກແຕ່ເປັນເລີຍຢູ່ ຈັກເຮັດຈັ່ງໃດກໍບໍ່ເຊົາ. ຫັ້ນເຂົາເອີ້ນວ່າຄົນບໍ່ທັນໄດ້ເຂົ້າອົກເຂົ້າໃຈ. ຍ້ອນຫຍັງຈັ່ງບໍ່ເຂົ້າໃຈ? ຍ້ອນວ່າບໍ່ເຂົ້າມາຟັງ, ຍ້ອນວ່າບໍ່ເຂົ້າມາສຶກສາ. ອັນນີ້ຂໍໂທດເຖາະ, ຂໍໂທດຜູ້ທີ່ອັນນີ້. ເອົາໄປເອົາມາ ຄູບາອາຈານໄປສູດໄປເທດໄປອັນນີ້ ຄັນວ່າງານສົບກະຫຼິ້ນໄພ້ເສີຍຢູ່ ແມ່ນກຸບໆກັນຢູ່. ຈັກຊິເຮັດຈັ່ງໃດ ຈັກເຂົ້າໃຈຈັ່ງໃດ ບໍ່ເຂົ້າໃຈຄືກັນ. ເຮົາພະຍາຍາມດຶງມາເຮັດ ດຶງມາກະທຳ ອົດຢູ່ອົດນອນ ນີ້ເມື່ອຍເດ້ ເວົ້າຄວາມຈິງເດ້ ເຮັດຈັ່ງຊີ້ນີ້ ໂອ້ຍ ເມື່ອຍອີ່ຫຼີ. ນີ້ວ່າຊິບໍ່ລຸກມາພຸ້ນໃດ໋ ນີ້ວ່າຊິໃຫ້ພໍ່ທ່ານເດດເພິ່ນອັນນີ້ ແຕ່ມື້ສຸດທ້າຍແລ້ວກໍອົດວ່າຊະ ເມື່ອຍ ຍອມຮັບເມື່ອຍ ເກືອບບໍ່ໄດ້ພັກ ຕ້ອງຫຼົບຫັ້ນຫຼົບນີ້ ຄືເຫັນຢ້ານບໍ່ກຸ້ມ ບໍ່ພໍອອກຕົນຍາດໂຍມ ຢ້ານບໍ່ພໍບ່ອນຢູ່ບ່ອນກິນບ່ອນນອນ ນ້ຳໃນຟືນໄຟຕ່າງໆ ຢ້ານບໍ່ພໍ. ປັດໄຈເງິນຄຳ ອາຫານການກິນຕ່າງໆ ຢ້ານບໍ່ພໍ. ເມື່ອຍ ຍອມຮັບເມື່ອຍ ແຕ່ກໍດີໃຈ ເຮັດເພື່ອປະໂຫຍດສ່ວນລວມ ເພື່ອເກື້ອກູນສາສະໜາ ກໍບໍ່ໄດ້ຫວັງອີ່ຫຍັງຫຼາຍດອກ. ແຕ່ວ່າຢາກໃຫ້ອອກຕົນຍາດໂຍມເຮົາເຫັນໃນຈຸດນີ້ ແລ້ວກໍເຂົ້າໃຈໃນຈຸດນີ້. ຕອນນີ້ອາດຕະມາບວດຈູງ ຄືອາຈານໃຫຍ່ພອນໄຊເພິ່ນວ່າ ຈັກຊິຄິວໂຕບາດໃດ ເພິ່ນວ່າ ບາດໃດຊິຮອດຄິວໂຕ ເພິ່ນວ່າ ເຫັນບໍ່ ເພິ່ນວ່າ ຈັກຊິໄປໃສຍາມໃດ ຈັກຊິຕາຍໄປ ຈັກຊິເປັນຈັ່ງໃດບໍ່ຈັກ. ເຮັດໜ້າທີ່ບວດຈູງອອກຕົນຍາດໂຍມກ່ອນຕອນນີ້ ບໍ່ແມ່ນຈູງຕາຍ ຈູງເປັນນີ້ແຫຼະ. ຕອນຕາຍຈູງກັນບໍ່ໄດ້. ເອົາຕັ້ງແຕ່ຄົນຂີ້ເຫຼົ້າມາບວດນຳ ມີຜູ້ໜຶ່ງມາບວດນຳ ເມົາແອເມົາແອນມາ ຈະມາບວດໄດ້. ຈົ້າຄືບໍ່ແຖຜົມມາ? ແນວໃດແຖມາ? ແຖແລ້ວຈະໄປນອນຊ້ຳ. ອັນຈັ່ງຊັ້ນກໍມີ. ອັນຈູງຕິ ຊິຈູງກັນລົ້ມລົງປ່າຫັ້ນນະ ມັນເມົາ. ມັນແມ່ນອີ່ສັງ ມັນຊິຈູງກັນ ຈູງກັນຕອນນີ້ນີ້ ເອົາທຳມະນີ້ຈູງກັນ ຈູງກັນຂຶ້ນສະຫວັນ. ຄັນເພິ່ນບວດເປັນຈົວ ແມ່ຂ້ອຍວ່າ ໂອ້ຍ ພໍໄດ້ດຶງຜ້າສະບົງຂຶ້ນ ເຊົາ ມັນຊິຫຼຸດຜ້າສະບົງຂ້ອຍ. ຜູ້ໃດຊິມາພາເພິ່ນຂຶ້ນສະຫວັນຢູ່ຫັ້ນຍ້ອນຜ້າສະບົງ? ເພາະວ່າຢາກໄດ້ເຈົ້າເຮັດເອົາ ພວມຂ້ອຍບວດ ຂ້ອຍບໍ່ບວດ ຫຼືບວດກໍຕາມ ໃຫ້ເຈົ້າຫັ້ນໄປຈັງຫັນ ໄປທຳບຸນສ້າງກຸສົນ ໄປຮັກສາສິນ. ດຽວນີ້ຍັງວ່າໄຄແດ່. ໂທໄປຖາມ ເປັນຈັ່ງໃດ ມື້ນີ້ວັນສິນ? ໂອ້ຍ ນິ່ງກັນຢູ່ເຮັດກິນນີ້ ຈັກຜູ້ໃດຊິເຮັດ ວ່າຊັ້ນ. ເອື້ອຍເພິ່ນກໍບໍ່ຢາກເຮັດ ວ່າຊັ້ນ. ວ່າຖ້າພໍ່ເພິ່ນວ່າຢາກກິນຕົ້ມເປັດ ວ່າຊັ້ນ. ໂອ້ຍ ກໍເລີຍປະເພິ່ນຕິເນາະ ຍ່າງໄປຍ່າງມາຫຼາຍເທື່ອ ເພິ່ນກໍເຮັດເອງເພິ່ນເນາະວ່າ. ມັນເປັນຈັ່ງຊັ້ນ ນີ້ຈູງກັນຕອນນີ້. ຄັນລູກມາບວດແລ້ວກໍເຫັນແລ້ວ ໜາບກໍລໍມາຈັງຫັນ. ລູກສິກກໍສິກນຳ ແມ່ນບໍ່? ເຫັນບາງທີມີຢູ່ໃນນີ້. ຄັນລູກຫຼານບໍ່ໄປບິນທະບາດກໍບໍ່ໃສ່ ບາງຄົນ ມັນຈັ່ງຊັ້ນໂລດໃດ໋. ຫັ້ນບວດຈູງ ຫັ້ນເຫັນແລ້ວບໍ່ ເພິ່ນລູກຈູງ. ຄັນລູກບວດຈັງຫັນພໍໄດ້ສັນນຳ ອາດຕະມາກໍພໍໄດ້ສັນນຳລູກເຂົາຫັ້ນນະ. ບາງທີນະ ບໍ່ແມ່ນວ່າເວົ້າເດ້ ຈັນໃໝ່ນີ້ ໄດ້ສັນເຂົ້າເມົານຳແມ່ລາວເລື້ອຍໆຢູ່. ໂອ້ຍ ເຂົ້າເມົາແຊບໆ ອ່ອນໆນີ້ ລາວກໍເອົາມາໃຫ້ຕິເນາະ. ທາງເພິ່ນນີ້ ຕົວການນີ້ ເພິ່ນມັກເດ້ ເພິ່ນວ່າ ເອົາມາໃຫ້ອາຈານແດ່ເດີ ອາຈານລາວມັກ ເພິ່ນວ່າ. ເພິ່ນກໍກິນນຳກັນຫັ້ນ ແຕ່ກໍໄດ້ສັນຍ້ອນລາວ ສັນຍ້ອນລາວ. ນີ້ລາວບວດຈູງ ເຫັນບໍ່? ເປັນຈັ່ງຊັ້ນ ເຖິງຊິຊົ່ວເວລາໜ້ອຍໜຶ່ງກໍຕາມ ແຕ່ກໍໄດ້ຈູງກັນ ນີ້ກໍໄດ້ດີ. ແຕ່ວ່າຈູງກັນຕອນນີ້ເດີ ແມ່ອອກແມ່ຂາວ ຂອງຕົນຍາດໂຍມ ຄູບາອາຈານເຮົາ ຂໍໂອກາດນຳ ຄູບາອາຈານ ພະເລັກພະນ້ອຍ ຫຼືວ່າຜູ້ເຖົ້າຜູ້ແກ່ທີ່ຍັງບໍ່ທັນເຂົ້າອົກເຂົ້າໃຈໃນການເຮັດການກະທຳ ໃນການປະພຶດປະຕິບັດ ກໍຂໍໃຫ້ນຳເອົາທຳມະຄຳສອນ ຫຼືວ່າບົດຮຽນທີ່ໄດ້ນີ້ ໄປຈູງອອກຕົນຍາດໂຍມ ໃຫ້ເຂົາໄດ້ປະໂຫຍດ ໃຫ້ໄດ້ປະໂຫຍດຫຼາຍໆ ເພາະວ່າພະພຸດທະເຈົ້າເພິ່ນຝາກໄວ້ຢູ່ ຝາກຈາກໝູ່ເຮົາໄວ້. ພິກຂຸທັງຫຼາຍ ພວກເຈົ້າທັງຫຼາຍອາໄສອອກຕົນຍາດໂຍມ ຄາລະວາດຍາດໂຍມ ເຂົາອຸປະຖາກຮັກສາ ເຂົາຄ້ຳຈູນເກື້ອໜູນ ເຂົາມີອຸປະກາລະຫຼາຍແກ່ພວກເຮົາ ບຳລຸງເຂົ້ານ້ຳໂພຊະນະອາຫານ ທີ່ຢູ່ທີ່ນອນທີ່ນັ່ງ ທີ່ຢູ່ທີ່ອາໄສຕ່າງໆ ກໍແມ່ນອາໄສເຂົາ. ພວກເຈົ້າທັງຫຼາຍຈົ່ງຕອບແທນເຂົາເດີ. ໃຫ້ສະແດງທຳອັນງາມໃນເບື້ອງຕົ້ນ, ງາມໃນທ່າມກາງ, ງາມໃນທີ່ສຸດ. ປະກອບດ້ວຍອັດພະຍັນຊະນະ ບໍລິສຸດບໍລິບູນສິ້ນເຊີງແກ່ເຂົາ, ໃຫ້ເຂົາໄດ້ຮູ້, ໃຫ້ເຂົາໄດ້ເຫັນ, ໃຫ້ເຂົາໄດ້ເຂົ້າໃຈ. ພວກເຈົ້າທັງຫຼາຍຈົ່ງໄດ້ຈາລິກໄປເທດ ໄປສັ່ງ ໄປສອນເຂົາ ໃຫ້ເຂົາເຂົ້າໃຈ, ໃຫ້ສາສະໜາຮຸ່ງເຮືອງ. ນີ້ເພິ່ນຝາກໄວ້ຢູ່ ແລະກໍບໍ່ແມ່ນວ່າແຕ່ໃຫ້ເຮົາສຶກສາຢ່າງດຽວ, ໃຫ້ເຈົ້າປະຕິບັດນຳ, ໃຫ້ເຈົ້າຮູ້ ໃຫ້ເຈົ້າເຫັນ ໃຫ້ເຈົ້າເຂົ້າອົກເຂົ້າໃຈ ແລະນຳສິ່ງທີ່ຮູ້ທີ່ເຫັນໄປໃຫ້ເຂົາເຂົ້າອົກເຂົ້າໃຈນຳ. ນີ້ເປັນຈັ່ງຊັ້ນ. ຈະວ່າໃຫ້ເຫັນຄຸນຄ່າ ໃຫ້ເຫັນປະໂຫຍດໃນການເຮັດແບບນີ້ ເຖິງຊິທຸກຊິຍາກ ອາດຕະມາກໍຫວັງວ່າທຸກຄົນທີ່ມາໃນທີ່ນີ້ທຸກ ມີຄວາມທຸກ ຄວາມເມື່ອຍ ແຕ່ອາດຕະມາຄິດວ່າອາດຕະມາທຸກກວ່າ ເມື່ອຍກວ່າ ຫຼືວ່າຈັ່ງໃດລະ ຕາມຄວາມຮູ້ສຶກຫັ້ນນະ ເພາະວ່າເຮົາຮັບໜ້າທີ່ຫຼາຍສິ່ງຫຼາຍຢ່າງ. ແຕ່ກໍທົນນຳກັນ. ອັນນີ້ບໍ່ແມ່ນວ່າໄປຍົກຕົນຂົ່ມຜູ້ອື່ນ, ກໍຄືຢາກຊີ້ໃຫ້ເຫັນວ່າ ເຮົາຕ້ອງອົດທົນ. ເຖິງວ່າຊິຢູ່ໄດ້ມື້ນີ້ ມື້ອື່ນກໍຕາມ, ແຕ່ກໍເຮັດໜ້າທີ່ໃຫ້ມັນດີທີ່ສຸດໃນຈຸດທີ່ເຮົາຢູ່. ອາຈານໃໝ່ເພິ່ນວ່າ ເຮັດຂອງຫຼິ້ນກໍໄດ້ຂອງຫຼິ້ນຫັ້ນແຫຼ້ວນະ. ນະ ເຮັດອີ່ຫຼີກໍໄດ້ອີ່ຫຼີຫັ້ນແຫຼ້ວ. ເນຍ ເອົາໄປໃຊ້ເດີ. ຈັກເວລາເບິດບໍ່ຈັກເນາະອາຈານ. ແຕ່ວ່າໃຫ້ຕັ້ງໃຈເຮັດເອົາ. ໃຫ້ສຶກສາບຸນຫັ້ນນະ. ແຕ່ວ່າບຸນທີ່ແທ້ຈິງກໍຄື ຄວາມສຸກທີ່ແທ້ຈິງກໍຄືຄວາມສະຫງົບພາຍໃນໃຈ. ບໍ່ແມ່ນວ່າແຕ່ພະໃດ໋, ອອກຕົນຍາດໂຍມເຮົາຫັ້ນແຫຼະສຳຄັນ. ສະຫງົບໄດ້ລະສຳຄັນທີ່ສຸດ. ໃຫ້ສະຫງົບດ້ວຍຄວາມເຂົ້າອົກເຂົ້າໃຈ. ແຕ່ວ່າເຮົາຊິມາສະຫງົບໂລດກໍບໍ່ໄດ້, ມັນຕ້ອງອາໄສການຝຶກການຫັດ, ການທຳຈິດໃຈຂອງຕົນເອງໃຫ້ມີຄວາມຕັ້ງໝັ້ນ ທີ່ເອີ້ນວ່າສະມາທິຫັ້ນນະ. ລົດມັນແລ່ນໄວໆຢູ່ຫັ້ນນະ, ຊິແນມເບິ່ງຂ້າງທາງຫັ້ນນະ, ຫຼວງພໍ່ຊາເພິ່ນວ່າ ເພິ່ນວ່າລົດແລ່ນໄວໆ ຊິເບິ່ງຂ້າງທາງຫັ້ນນະ, ຊິເບິ່ງສິ່ງຕ່າງໆຢູ່ແຄມທາງໃຫ້ມັນເຫັນຊັດ, ມັນບໍ່ຊັດໃດ໋ ເພິ່ນວ່າ, ມັນບໍ່ເຫັນດອກໃດ໋ ເພິ່ນວ່າ. ຕາບໃດທີ່ລົດມັນຫ້ວຍລົງແລ້ວກໍມັນຈອດ, ມັນຈັ່ງຊິເຫັນຕາມຄວາມເປັນຈິງວ່າມັນມີສິ່ງນັ້ນສິ່ງນີ້ຢູ່ແຄມທາງ ຫັ້ນນະ. ເປັນຈັ່ງຊັ້ນ. ຈິດໃຈເຮົາຄືກັນ, ຕາບໃດທີ່ມັນຍັງວຸ່ນຍັງວາຍ, ຍັງບໍ່ທັນສະຫງົບທັນເຢັນລົງ, ຊິໃຫ້ມັນຮູ້ເຫັນຕາມຄວາມເປັນຈິງ, ຕາມທຳມະຄຳສອນ, ຕາມສັດຈະທຳ ເປັນໄປບໍ່ໄດ້. ເປັນໄປບໍ່ໄດ້. ສະນັ້ນແລ້ວຈຶ່ງຝຶກໄປນຳ. ເຫັນບໍ່ ອາຈານໃຫຍ່ເດດເຮົາ ເພິ່ນສອນເດີ ເບິ່ງລົມຫາຍໃຈເຂົ້າອອກເດີ ເພິ່ນວ່າ. ເຂົ້າກໍຮູ້ ອອກກໍຮູ້ ເພິ່ນວ່າ. ເພິ່ນສອນເລື້ອຍໆ ອານາປານະສະຕິ ເພິ່ນວ່າ. ອາດຕະມາກໍສຽງບໍ່ຄືເພິ່ນດອກ, ເພິ່ນສຽງອ່ອນສຽງຫວານ, ໄປສອນເພິ່ນກໍຈັກແມ່ນສ່ຳງົວຮ້ອງ. ຄືວ່າ ຂໍໂທດຂໍອະໄພເດີ ຂ້ານ້ອຍ ຜູ້ໃດເຂົາອັນນີ້ແດ່ ຊິວ່າໄປຈາບຈ້ວງອັນໃດເດີ. ນຳທຳມະ ສິ່ງທີ່ເປັນແກ່ນສານໃນຊີວິດຂອງພວກເຮົາທັງຫຼາຍ ເຮັດໃຫ້ຈິດໃຈມີຄວາມສະຫງົບ. ບໍ່ແມ່ນງົມໆທ້າວໆຢູ່ບໍ່ໄດ້, ມັນຊິເສຍເວລາໄປຊື່ໆ. ເຮົາຕ້ອງພະຍາຍາມສຶກສາ ແລະກໍປະພຶດປະຕິບັດໄປຕາມສົມຄວນແກ່ຖານະໃນອິນຊີຂອງເຮົາຫັ້ນແຫຼະ. ການກ່າວທຳກໍເຫັນວ່າສົມຄວນແກ່ເວລາ. ອາດຕະມາ ຫຼືວ່າຂ້ານ້ອຍ ກໍຂໍອຳນວຍອວຍໄຊໃຫ້ພອນແດ່ທ່ານພຸດທະບໍລິສັດທັງຫຼາຍ, ບໍ່ວ່າຊິເປັນພໍ່ແມ່ຄູບາອາຈານ, ໂດຍສະເພາະກໍແມ່ນທ່ານພະອາຈານໃຫຍ່ເດດ ສິລິປຸນໂຍ ປະທານກຳມາທິການເຜີຍແຜ່ສິນລະທຳປະຈຳເມືອງໂຂງ ພ້ອມດ້ວຍຄະນະພໍ່ແມ່ຄູບາອາຈານ ພະເຖລານຸເຖລະ ທີ່ເດີນທາງມາຈາກທົ່ວທິດສາລະທິດ ທີ່ມາໃນສະຖານທີ່ນີ້, ຈົວເນນ, ແມ່ຊີແມ່ຂາວ, ເຖົ້າແກ່ແນວໂຮມ, ອົງການຈັດຕັ້ງອຳນາດການປົກຄອງ. ຖ້າຫາກແມ່ນວ່າປາດຖະໜາສິ່ງໃດເປັນໄປໃນທາງທີ່ຊອບ ປະກອບດ້ວຍທຳ, ຂໍຄວາມມຸ່ງມາດປາດຖະໜາເຫຼົ່ານັ້ນຈົ່ງໄດ້ດ້ວຍຄວາມສຳເລັດ ແລະ ຂໍໃຫ້ພວກທ່ານທັງຫຼາຍ ຈົ່ງເປັນຜູ້ທີ່ໄປສູ່ຄວາມຈະເລີນຢ່າງດຽວ, ຢ່າຊິໄປສູ່ຄວາມເສື່ອມ. ໃຫ້ເຖິງຄວາມຈະເລີນຢ່າງດຽວ, ຢ່າເຖິງຄວາມເສື່ອມ. ໃຫ້ເຂົ້າເຖິງເຊິ່ງທຳອັນເປັນແກ່ນສານ, ໃຫ້ເດີນຕາມມັກຕາມຫົນທາງ, ໃຫ້ເຂົ້າເຖິງສັດຈະທຳຄວາມຈິງ, ນຳຕົນເອງໃຫ້ພົ້ນທຸກຈາກວັດຕະສົງສານ ດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ.